ມີສີຂາວເດ້ ມັກບໍ່? ມັກ. ມື້ນັ້ນເພິ່ນເບິ່ງຄລິບເກົ່າຂອງນ້ອງນຸເນາະ ແລ້ວບັດນີ້ນ້ອງນຸບໍ່ມີຜ້າຫົ່ມຫັ້ນນະ ແລ້ວກະສາດປູກະບໍ່ມີຫັ້ນນະ ກະເພິ່ນກະຢາກຊື້ອັນຜ້າຫົ່ມໃຫ້ເນາະ ນີ້. ໄປດອຍຊົ່ວ ເອີ ໄປດອຍຊົ່ວ ຮະ? ໄປດອຍຊົ່ວ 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 ໄປທາງຫຍັງ? ບໍ່ອາບນ້ຳບໍ່? ອາບເລີຍ ອາບ ທັງເສື້ອທັງໂສ້ງເລີຍ ເຢັນດີໂອ. ເອີ ອ້າຍໄປຖ່າຍນ້ອງຢູ່ໄຮ່ເນາະ ມື້ນັ້ນເນາະ ນີ້ໄປຖ່າຍນ້ອງຢູ່ໄຮ່ພຸ້ນເດ້. ວ່າຫຍັງ? ຖາມວ່າຢູ່ໃສ? ຍໍກະຕື ໂມເຈ. ໂອເຄ ອ້າຍກະຊິກັບກ່ອນເດີ. ເອົາຂະໜົມໃຫ້ນ້ອງນຸກ່ອນ. ເອົາ ນ້ອຍ ຈັບນີ້ເບິ່ງໜຶ່ງກ່ອນ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງນຸເນາະ ສາວນ້ອຍເນາະ ສາວມ່ວງນ້ອຍ. ພໍດີມີ FC ຜູ້ໃຫຍ່ໃຈດີໃຈບຸນເພິ່ນຝາກໃຫ້ບ່າວນຶກຊື້ຂະໜົມ ແລ້ວກະເພິ່ນຝາກອັນຜ້າຫົ່ມເດ້ທຸກຄົນເນາະ. ນີ້ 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 ອ່ະ ປິ່ນມາຫານ້ອງນຸເດ້. ນຸ ອັນນີ້ຜ້າຫົ່ມເດ້ ຜ້າຫົ່ມອ້າຍນັດເດີ. ເພິ່ນເຫັນຄລິບກ່ອນຫັ້ນເນາະ ບໍ່ມີ ຮະ? ແຕ່ວ່າອ້າຍນັດ ອ້າຍນັດ ມີຊື່ສອງຊື່ເນາະ. ຊື່ຫຼິ້ນແມ່ນອ້າຍນັດ ຊື່ແທ້ແມ່ນອ້າຍເປາະເດີ. ນີ້ເພິ່ນຝາກຜ້າຫົ່ມ ຜ້າຫົ່ມຫົ່ມນອນຫັ້ນນີ້ ຮູ້ບໍ່? ຜ້າຫົ່ມຫົ່ມນອນເດີ. ງາມໆ ສອງຜືນເດີ. ນີ້ງາມໆເດີ ເຫັນບໍ່? ມີສີຂາວເດ້ ມັກບໍ່? ມັກ. ມື້ນັ້ນເພິ່ນເບິ່ງຄລິບເກົ່າຂອງນ້ອງນຸເນາະ ແລ້ວບັດນີ້ນ້ອງນຸບໍ່ມີຜ້າຫົ່ມຫັ້ນນະ ແລ້ວກະສາດປູກະບໍ່ມີຫັ້ນນະ ກະເພິ່ນກະຢາກຊື້ອັນຜ້າຫົ່ມໃຫ້ເນາະ. ນີ້ ເບິ່ງດູງາມບໍ່? ງາມເນາະ. ເພິ່ນຝາກມາຕັ້ງແຕ່ໄທພຸ້ນ ອັນນີ້ນະ. ນີ້ ງາມເນາະ. ເອົາ ໃສ່ນີ້ກ່ອນ. ມັກບໍ່? ມັກ. ເອົາ ດຽວເອົາຂະໜົມໃຫ້ເດີຈັກໜ່ອຍນະ. ເຂົ້າຈີ່ ເຫັນເອົາເຂົ້າຈີ່ ເຂົ້າຈີ່ ແລ້ວກໍມີອັນໄສ້ອົ່ວນຳເດີ. ນີ້ ມີອັນໄສ້ອົ່ວຢູ່ນີ້ຕອນໜຶ່ງເດີ. ນີ້ ມັກກິນບໍ່? ມັກ. ເອີ ແລ້ວກໍເຂົ້າຈີ່ເດີ. ດຽວເອົານົມໃຫ້ເດີ. ຊຶບ ອ່ະ ຈັບກ່ອນ. ອັນນີ້ນົມເດີ ຮູ້ບໍ່? ນີ້ ນົມງົວ ເຫັນບໍ່? ເຄີຍກິນບໍ່? ບໍ່ເຄີຍ. ເອົ້າ ບໍ່ເຄີຍກິນນົມ. ອັນນີ້ນົມໃສ່ອັນນີ້ເດີ. ໂດຍ. ອ່ະ ໃສ່ໄວ້ນີ້ ໃສ່ນີ້ກໍໄດ້ ໃສ່ນີ້ກໍໄດ້. ແລ້ວຂອບໃຈອ້າຍເພິ່ນເດ້. ອ້າຍ ຊື່ຫຼິ້ນແມ່ນອ້າຍນັດເນາະ ຊື່ແທ້ແມ່ນອ້າຍເປາະເດີ. ເອົາ ຂອບຄຸນຂອບໃຈເພິ່ນເດ້ ໂອ້ຍ ເຈົ້າເພິ່ນເດ້ ລອງເວົ້າດູ. ຂອບໃຈ. ໂດຍ ຂອບໃຈ. ໂອ້ ບໍ່ມີມືເນາະ ບໍ່ເປັນຫຍັງດອກ. ເອີ ເວົ້າເລີຍ ເວົ້າເລີຍກໍໄດ້. ຂອບໃຈ. ຫຼືອັນນີ້ປະອັນນີ້ກ່ອນກໍໄດ້ນະ. ເອົາ ປະອັນນີ້ກ່ອນກໍໄດ້ ເຄື່ອງ. ເອີ ແລ້ວກໍນົບມື ຢູ່ພຸ້ນກໍໄດ້ ໄປຢູ່ເຮືອນໄປ ໄປ ມັນຊິງາມເດ້. ຢູ່ນີ້ມັນບໍ່ນັ້ນເນາະ. ໂອ້ ບໍ່ນຶກກໍລືມທຸກຄົນເນາະ. ເອົາ ໄປ ໄປເຮືອນໄປ. ນີ້ກໍໄດ້ ນີ້ກໍໄດ້. ນັ່ງພຸ້ນກໍໄດ້ເນາະ ນັ່ງພຸ້ນ. ນີ້ ນີ້ ນັ່ງນີ້ ນັ່ງນີ້. ເອີ ຈໍດັບ. ນັ່ງ ນ້ອງນັ່ງນັ້ນ. ເອີ ນັ່ງຫັ້ນນະ. ເອົາ ເອີ ປູໄວ້ນີ້ກໍໄດ້. ເອີ ເອົາ ຂອບໃຈອ້າຍເປາະເດ້ ອ້າຍນັດເດ້. ຫຍັບມາໃກ້ໆໜ້ອຍ. ຕາກ້ອງ ອ່ະ ຂອບໃຈເພິ່ນດູ. ຂອບໃຈເປັນບໍ່? ຍໍມື. ອ້າຍນຶກບໍ່ນັ່ງກໍໄດ້ເນາະ ຍ່ອງຍໍຈັ່ງຊີ້ຢູ່. ເອົາ ຂອບໃຈເປັນບໍ່? ລອງເວົ້າດູ. ຂອບໃຈເດີ. ຂອບໃຈເດີ. ເວົ້າຕໍ່ດູ. ນີ້ ອ້າຍຊິເວົ້າກ່ອນເນາະ. ນີ້ ເວົ້າຕໍ່ໄປເດີ. ຂອບໃຈເດີ ອ້າຍນັດເນາະ ທີ່ຝາກເຄື່ອງໃຫ້ນ້ອງ. ຂອບໃຈ. ແລ້ວນ້ອງກໍວ່າ ຂໍໃຫ້ອ້າຍນັດຈົ່ງຢູ່ດີມີແຮງເດີ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ. ໃຫ້ລວຍໆເດີ ສາທຸ ພີ່ນ້ອງເນາະ. ເວົ້າບໍ່ໄດ້ເດ້. ເວົ້າ ເວົ້າ ເອົາຄືນດູ ເວົ້າເລີຍ ນ້ອງຄິດຫຍັງໄດ້ກໍເວົ້າໄປ ເອົາ ເວົ້າຕາມອ້າຍເດີ. ເດີ. ພໍດີນ້ອງນຸແບບເວົ້າ ບໍ່ໄດ້ເຂົ້າໂຮງຮຽນເນາະ ເຂົ້າແຕ່ຮອດ ປ.5 ທຸກຄົນ ແລ້ວກະນ້ອງກະແບບເວົ້າພາສາລາວກະບໍ່ຄ່ອຍໄດ້ປານໃດຫັ້ນນະ. ແລ້ວນ້ອງນຸເວົ້າອວຍພອນບໍ່ເປັນທຸກຄົນເນາະ ບ່າວນຶກກະເຄີຍສອນໃຫ້ແລ້ວ. ປ່ຽນກ້ອງກ່ອນ ມັນສູ້ແດດບໍ່ໄດ້ທຸກຄົນເນາະ ກ້ອງອັນນີ້ມັນ ປະໄວ້ນີ້ກ່ອນ. ເບິ່ງກ້ອງ ເບິ່ງກ້ອງ ເວົ້າຕາມອ້າຍເດີ. ຂອບໃຈອ້າຍນັດຫຼາຍໆເດີ. ຂອບໃຈອ້າຍນັດຫຼາຍໆເດີ. ຂໍໃຫ້ອ້າຍນັດ ຂໍໃຫ້ອ້າຍນັດ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ໃຫ້ມີແຕ່ຄວາມສຸກ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ຮຸ່ງເຮືອງ ຮຸ່ງເຮືອງ ຕະຫຼອດໄປເດີ ຕະຫຼອດໄປເດີ. ສາທຸ ສາທຸ. ໂອເຄເນາະ ກະນ້ອງນຸ ບ່າວນຶກເວົ້າໃຫ້ຕະຫຼອດເນາະ ສອນຄຳອວຍພອນຜູ້ໃຫຍ່ເນາະ ກະນ້ອງນຸກະເວົ້າບໍ່ເປັນເທື່ອທຸກຄົນເນາະ. ຍັງເຂີນ ຍັງອາຍ ຍັງແບບບໍ່ຈື່ຫັ້ນນະເນາະ ແບບເວົ້າແລ້ວແບບລືມໆຫັ້ນນະເນາະ. ເມື່ອກີ້ນ້ອງໄປໃສມາ? ໄປໄຮ່ ໄປໄຮ່ມາ? ນ້ອງໄປໄຮ່ມານະ? ແມ່ນ. ວ້າວ ຄືມາບໍ່ຄ່ຳເທື່ອ ຄືວ່າມາຊັ້ນນະ? ເຮັດໄຮ່ໝົດແລ້ວມາໄຮ່. ອໍ ໄປເຮັດໄຮ່ ໄປປູກເຂົ້າບໍ? ບໍ່ແມ່ນ ໄປ ໄປຈີ ບໍ່ຮູ້ພາສາລາວນີ້. ມັນແປວ່າໄປ ແມ່ນ ໄປເສຍຫຍ້າບໍ? ແມ່ນ. ຖາງຫຍ້າ ບໍ່ແມ່ນ ໄປສັກເຂົ້າ ບໍ່ແມ່ນ ຮື້ໄຮ່ ເກັບຂີ້ເຫຍື້ອບໍ? ບໍ່ແມ່ນ. ແມ່ນ ຮູ້ເລື່ອງ ເວົ້າບໍ່ໄດ້. ເວົ້າເປັນພາສາມົ້ງດູ. ໄປຕົວຊົ່ວ ໄປຕົວຊົ່ວ ເອີ ໄປຕົວຊົ່ວ. ຮະ? ໄປຕົວຊົ່ວ ໄປຕົວຊົ່ວ ໄປຕົວຊົ່ວ. ໄປຖາງຫຍ້າ ໄປຖາງຫຍ້າ ບໍ່ແມ່ນ ບໍ່ແມ່ນຖາງຫຍ້າ ບໍ່ແມ່ນ ບໍ່ແມ່ນນະ. ຕົວຊົ່ວ ໄປຕົວຊົ່ວ ໄປຕົວຊົ່ວ ໄປຕົວຊົ່ວເນາະ. ແຕ່ບໍ່ໄດ້ກັບຮູ້ນະ ແມ່ນຫຍັງ ໄປຕົວຊົ່ວໃຫ້ ມັນມີຜູ້ບ່າວ ໄປເອົາໄສ້ ໄສ້ຄືໄປນຳໄປ. ໂອ້ ແລ້ວເນາະ. ແບບຄ້າຍໆແບບໄປຫົດສວນທຸກຄົນເນາະ. ເອີ ມັນແຫຼະເນາະ ເອີ ຫົດ ໂອເຄ ໂອເຄເນາະ. ເບິ່ງ ແມ່ນ້ອງນຸເນາະ ພໍ່ນ້ອງນຸກຳລັງດູດບຸຫຼີ່ຢູ່ທຸກຄົນເນາະ. ດູດໄດ້ບໍ່? ໄປດູດໄດ້ບໍ່? ອ້າຍເຈງ ສະບາຍດີອ້າຍເຈງ. ນີ້ ອັນນີ້ເດີ Cái nó có xăm mỏ tí à? Xăm mỏ bạch tí à? ເອົາໄປຫຍັງ? ກະໂດດຕົງລະ ໄປເຮັດໄຮ່ແມ່ນບໍ່? ແມ່ນບໍ່? ອໍ ໂອເຄ ໂອເຄ. ເດີ ອັນນີ້ ແປອ້າຍດູ ແມ່ນຫຍັງ? ອ້າຍວ່າຫຍັງ? ໄປຫາ ເອົາໂທລະສັບໂທໄປໃຫ້ ອໍ ແລ້ວໄປເຮັດຫຍັງ? ໄປໄຮ່ ອໍ ແລ້ວໃຫ້ເຮັດຫຍັງ? ບໍ່ໄປເຮັດຫຍັງເລີຍ ເອົາເຂົ້າໄປ ອໍ ເອົາເຂົ້າໄປ ນີ້ເດີ ເຂົາວ່າມີອັນ ພື້ນໜຶ່ງມັນພູ ພື້ນໜຶ່ງນັ້ນແມ່ນຮົ່ມ ຊີ້ນະ ແຕ່ອ້າຍກໍບໍ່ຮູ້ວ່າ ອັນນີ້ມັນ ອັນນີ້ແມ່ນພູບໍ່ ຫຼືວ່າ ພູ ອັນນີ້ແມ່ນພູເດ້ ເຮົາມີຜ້າເສື່ອເນາະ ແລ້ວເຮົາເອົາອັນນີ້ມາປູເດີ ນອນເນາະ ແລ້ວອັນນີ້ແມ່ນຮົ່ມເດີນີ້ເດີ ນີ້ກໍແມ່ນຮົ່ມເດີນີ້ ອັນສີຂາວນີ້ເດີ ແຕ່ວ່າຍາມນີ້ແທ້ຮົ່ມນີ້ບໍ່ໄດ້ແລ້ວ ມັນຮ້ອນ. ກ້ອງກໍຮ້ອນແຮງທຸກຄົນເນາະ ແມ່ນບໍ່? ມາຍຸມາຍະຢູ່ນີ້. ໃຊ້ບໍ່ໄດ້ແລ້ວ ມັນຮ້ອນແຮງ. ດຽວເບິ່ງກ່ອນ. ນ້ອງເອົາໄປຊັກຄືນກໍໄດ້ເດີ ຢ້ານມັນມີຂີ້ຝຸ່ນຫັ້ນນະ ເວລາເຂົາອັນຂີ້ຝຸ່ນມັນຕົກໃສ່ ຫຼືວ່າຫົ່ມເລີຍກໍໄດ້ ບໍ່ເປັນຫຍັງນະ. ນ້ອງນຸເປັນຄົນຂະຫຍັນເກັ່ງທຸກຄົນເນາະ ຄືກັນເນາະ ຜູ້ສາວມົ້ງນະເນາະ. ໄປໄຮ່ ເມື່ອກີ້ນີ້ກໍໄປໄຮ່ແລ້ວ ແຕ່ວ່າເຮັດແລ້ວແລ້ວແມ່ນບໍ່? ແລ້ວກໍກັບເນາະ. ອາກາດກໍຮ້ອນເດ້ເນາະ ກໍນ້ອງນຸກໍຊິພັກຜ່ອນແດ່ເນາະ. ໂອເຄ ໂອ້ ຜູ້ບ່າວອາບນ້ຳແດ່. ປ້າ ຜູ້ບ່າວຫຼໍ່ແທ້. ໂອ້ ກ້າມໃຫຍ່ເດ້ເນາະ. ຜູ້ນີ້ຈັກປີແລ້ວ ຜູ້ນີ້ນະ? ຈັກປີແລ້ວ? 7 ແລ້ວ. 17 ອໍ ເປັນຜູ້ບ່າວແລ້ວເນາະ. ໂອ້ ກ້າມໃຫຍ່ໂອເນາະ. ນ້ອງນຸມາອາບນ້ຳທຸກຄົນເນາະ ນ້ຳກອກອອກແລ້ວເນາະ ເຢັນດີທຸກຄົນ. ລ້າງໜ້າຊື່ໆ ນ້ອງນຸ ບໍ່ອາບນ້ຳບໍ່? ອາບເລີຍ ອາບທັງເສື້ອທັງໂສ້ງເລີຍ ເຢັນດີໂອ. ໂອເຄ ໂອເຄ ນ້ອງນຸ ພວກນ້ອງບໍ່ໄດ້ຢູ່ພຸ້ນເທື່ອບໍ່? ອໍ ຢູ່ນີ້ກ່ອນ. ອໍ ນັ້ນແມ່ນເຮືອນໃໝ່ຂອງນ້ອງນຸເດີ. ຍັງບໍ່ໄດ້ອັນກໍ່ຝາເທື່ອເນາະ. ນ້ອງນຸຍັງຢູ່ອັນເຮືອນເຊົ່າເນາະ ເຮືອນຂອງນາຍຄູເນາະ. ແຕ່ບໍ່ໄດ້ເສຍຄ່າຫຍັງເນາະ ອັນຄ່າເຊົ່າຢູ່ຫັ້ນນະ ແບບບໍ່ໄດ້ເສຍເງິນ ບໍ່ໄດ້ເສຍຫຍັງເລີຍເນາະ. ນ້ອຍ ນຸ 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 ມາພີ້ກ່ອນ. ນັ່ງຢູ່ນີ້ກ່ອນ ບຶດໜຶ່ງ ອ້າຍລົມບຶດໜຶ່ງກ່ອນ. ຮະ ນ້ອງນຸແບບ ໂອ້ ໝັ່ນຂະຫຍັນແຮງທຸກຄົນເນາະ. ໄປໄຮ່ມາກະເມື່ອຍແຮງ ເບິ່ງກັນເນາະ ຊົງເນາະ ໄປຫົດມາຫຍັງເນາະ ລະວ່າເນາະ ບໍ່ເຂົ້າໃຈພາສາອັນນັ້ນເດ້. ເອົາ ຄືວ່າອັດປິດປະຕູພໍ່ໄວ້ເດ້ຊັ້ນ ຮະ? ໄຂໄປເລີຍ. ນ້ອງນຸກໍນັ່ງຢູ່ຫັ້ນກໍໄດ້. ອ້າຍນັ່ງຢູ່ນີ້ກໍໄດ້ ບໍ່ເປັນຫຍັງດອກ. ນ້ອງນຸ ດົນແລ້ວອ້າຍບໍ່ໄດ້ມາຖ່າຍນ້ອງ ຕັ້ງແຕ່ອ້າຍໄປຖ່າຍນ້ອງຢູ່ໄຮ່ເນາະ ມື້ນັ້ນເນາະ. ນີ້ໄປຖ່າຍນ້ອງຢູ່ໄຮ່ພຸ້ນເດ້. ແລ້ວຕັ້ງແຕ່ມື້ນັ້ນແລ້ວບໍ່ໄດ້ຖ່າຍນ້ອງ ເພາະວ່າອ້າຍຍັງໄປອັນທາງອື່ນຢູ່ ແລະອ້າຍກໍມີວຽກແດ່ ບໍ່ໄດ້ມາຫານ້ອງນຸ. ນ້ອງນຸຄິດຮອດອ້າຍນຶກບໍ່? ຄິດຮອດ FC ບໍ່? ກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ເຮັດຫຍັງກິນ? ເວົ້າແຮງໄດ໋ ເວົ້າແຮງໄດ໋. ກິນໄກ່. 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 ໃຜຂ້າໄກ່? ໄກ່ນ້ອງບໍ່? ແມ່ເຮັດ. ແມ່ເຮັດ. ນ້ອງບໍ່ໄດ້ເຮັດ? ນ້ອງໄປໄຮ່ແລ້ວແມ່ເຮັດຢູ່ເຮືອນຂ້າ. ນ້ອງໄປສວນພຸ້ນ. ແມ່ນ. ອໍ ແລ້ວມາຮອດເຮືອນແລ້ວກໍມາກິນເຂົ້າແມ່ນບໍ່? ແມ່ນ. ອໍ ແມ່ກໍຕົ້ມໄວ້ຖ້າ. ອໍ ໄກ່ໂຕໃຫຍ່ບໍ່? ຍັງບໍ່? ອ້າຍຢາກກິນເຂົ້ານະ. ໄກ່ມັນຍັງບໍ່ເຂົ້າຍັງ. ມັນຍັງເກາະ? ໄກ່ມັນຍັງເດ້ວ່າ ເຂົ້າຍັງ. ອໍ ອ້າຍກິນເຂົ້າລ້າກໍໄດ້ຊັ້ນນະ. ຄັນບໍ່ມີອັນຊີ້ນລະ ອ້າຍກິນເຂົ້າລ້າໆກໍໄດ້. ແລ້ວມື້ອື່ນໄດ້ໄປໄຮ່ບໍ່? ບໍ່ຮູ້ລະ. ຮະ? ບໍ່ຮູ້. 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 ແລ້ວແລ້ວເນາະ ແມ່ນບໍ່? ອໍ ແລ້ວບໍ່ໄປຊ່ວຍຄົນອື່ນບໍ່? ມື້ນີ້ຈັກຄົນໄປໄຮ່ນະ? ສີ່ຄົນ. ສີ່ຄົນ. ມີໃຜແດ່? ເອື້ອຍກັບນ້ອງກັບເອື້ອຍກັບຜົວ. ມີເອື້ອຍ ແລ້ວກະຜົວ ແລ້ວກະນ້ອງນຸ ແລ້ວກະໃຜເດ້? ນ້ອງ. ມີນ້ອງຊາຍອີກ. ແມ່ນ. ນ້ອງຊາຍໄປເນາະ ສີ່ຄົນແມ່ນບໍ່? ເຮັດວຽກແລ້ວແລ້ວເນາະ. ມື້ນີ້ຮ້ອນບໍ່? ເຮັດວຽກເມື່ອຍບໍ່? ເມື່ອຍ. ເມື່ອຍ. ເມື່ອຍສ່ຳໃດ? ບໍ່ຮູ້ ຈິບເປົ່າທຸກຄົນເນາະ. ອາກາດຮ້ອນແຮງເນາະ ນ້ອງນຸກໍມີແຕ່ລ້າງແຕ່ໜ້າ ຍັງບໍ່ທັນອາບນ້ຳເທື່ອເນາະ ບໍ່ຮອດຕອນແລງເທື່ອເນາະ ຍັງເປັນຕອນທ່ຽງຢູ່ທຸກຄົນເນາະ. ມື້ນີ້ກໍຟ້າບົດຢູ່ທຸກຄົນ ແຕ່ວ່າຟ້າບົດຢູ່ ແຕ່ວ່າອັນອາກາດມັນເອົ້າທຸກຄົນ ມັນຮ້ອນເອົ້າຫັ້ນນະ. ນ້ອງນຸກະຈົນທົນບໍ່ໄຫວ ກໍເລີຍລັກໜີມາແມ່ນບໍ່? ລັກໜີມາແຕ່ໄຮ່ພຸ້ນເນາະ. ແມ່ ພໍ່ວ່າຫຍັງ? ເພາະວ່າ ພໍ່ໂທມາ ມີຄົນໂທມາ. ແມ່ນ. ອໍ ໃຜ? ຜູ້ບ່າວ. ເບິ່ງລູກກ່ອນ ໃຜ? ມີເອື້ອຍລາວ ເອື້ອຍລາວໂທມາບໍ່ ນ້ອງນຸເນາະ. ໃຜເອື້ອຍ? ລາວວ່າຫຍັງ? ວ່າຫຍັງ? ຖາມວ່າຢູ່ໃສ? ຍົກກະຕື ໂມເຈ ໄດ້ລົມບໍ່? ໂອເຄ ເອົາ ດຽວໃຫ້ນ້ອງນຸເຮັດວຽກເນາະ ດຽວເຮົາກະຊິກັບກັນກ່ອນເນາະ. ໂອເຄເນາະ ຂໍຂອບໃຈອ້າຍເປາະ ຫຼືວ່າອ້າຍນັດເນາະ ທີ່ຝາກຂະໜົມ ຝາກອັນຜ້າຫົ່ມໃຫ້ນ້ອງເນາະ ທີ່ຍັງເປັນຫ່ວງນ້ອງນຸຢູ່ເນາະ. ນ້ອງນຸກະບໍ່ມີ ສາດກະຍັງບໍ່ມີປູທຸກຄົນເນາະ ແລ້ວກະຜ້າຫົ່ມເປັນມຸ້ງເປັນວ່າຫຍັງກະບໍ່ມີຫັ້ນນະ. ນ້ອງນຸເນາະ ໜ້າເປັນຫ່ວງ ໜ້າດີຕົນແຮງທຸກຄົນເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງນຸກະຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ນ້ອງນຸ ເບິ່ງກ້ອງນີ້ ຍິ້ມເດ້ ບາຍບາຍເດ້ ບາຍບາຍ ແລ້ວເຈີກັນໃໝ່ເນາະ.